ຈັດສົ່ງມື້ນີ້ ຈັດສົ່ງມື້ນີ້ເນາະ ກະເບື້ອງ 240 ແຜ່ນ ບານປະຕູ ກະໂລ 66 ແກັດ. ນີ້ບັນຍາກາດເດີນທາງເນາະ ຢູ່ຈອດເຊັກເຄື່ອງຢູ່ລະຫວ່າງທາງ ລົດກະຖືວ່າໜັກຫຼາຍຫັ້ນແຫຼະ ເດີນທາງກະເບິ່ງແມ ເປັນຂຸມເປັນຮ່ອງ ທາງກະບໍ່ໄດ້ກວ້າງເນາະພີ່ນ້ອງເນາະ ປະມານ 3 ແມັດກວ່າ 4 ແມັດນີ້ແຫຼະ ທາງແຄບໆ ພໍແຕ່ວ່າລົມລົດເລັກໆນ້ອຍໆ ອັນນີ້ມຸມກວ້າງຊື່ໆເດ້ ແຕ່ບາງບ່ອນກະແຮ່ງແຄບກວ່ານີ້ ອັນນີ້ຄືທາງເຂດບ້ານນອກບ້ານນາຂອງເຮົາເນາະ. ບັນຍາກາດບ້ານນອກບ້ານນາ ບັນຍາກາດບ້ານນອກບ້ານນາ ຖ່າຍພຸ້ນນະ ຖ່າຍນາ ຖ່າຍນາໝົດ ໂອ້ຍ ອາລົມເສຍເດີ ເວົ້າກະອາຍໜ້າອາຍຕາ ມາບ້ານນອກບ້ານນາເນາະ ມາເບິ່ງບັນຍາກາດເຂດບ້ານນອກບ້ານນາ ປະເທດເຮົາ ເອົາລົງຕິກຕັອກບໍ່ ຍາມບາເບລີມາຢູ່ໄດ໋. ບັນຍາກາດເຂດບ້ານນອກເຮົາ ເຮືອນກະບໍ່ໄດ້ຫຼາຍ ປະມານ 40-50 ຫຼັງຄາເຮືອນ ຮອດບໍ່ 50 ຫຼັງຄາເຮືອນ 35 ຫຼັງຄາ 35 ຫຼັງຄາບໍ່ ແມ່ນບໍ່ພໍ່ບ້ານ? ແມ່ນແຫຼະ 35 ຫຼັງຄາ. ມາສົ່ງເຄື່ອງລູກຄ້າເນາະ ເພິ່ນມາເຮັດເຮືອນ ເພິ່ນເຮັດເຮືອນໃໝ່ເນາະ ນີ້ເຄື່ອງຢູ່ເຮົາກຳລັງກຽມລົງ. ໃຫຍ່ກັນ ເອົາສິດກາຍ ນີ້ ບ້ານເມືອງເພິ່ນກະໃຫຍ່ໄດ໋ ມີເຫຼັກມີຫຍັງນຳ ມຸງປະໂນໄມ້ ເຄື່ອງໄມ້ແດງເນາະ. ມີກະເບື້ອງແດ່ ມີເຫຼັກແດ່ ວົງກົບ ຄົບຊຸດ ນີ້ຜູ້ບ່າວນ້ອຍ ຜູ້ບ່າວໃຫຍ່. ທີມງານພະນັກງານເຮົາກຳລັງກຽມເຄື່ອງເນາະ ກຳລັງຈັດແຈງເບິ່ງເຄື່ອງເນາະ ເອົາລົງ ເອົາເຄື່ອງລົງ. ເດ້ ເພິ່ນກະມາເບິ່ງທາງເຮົາຈັດເຄື່ອງລົງ. ມີສຽງລົບກວນໜ້ອຍໜຶ່ງເດີ ບໍ່ໄດ້ໃຊ້ໄມ ບໍ່ມີໄມເນາະ ຖ່າຍສົດໆ. ທະຍອຍລົງເຄື່ອງ ທະຍອຍລົງເຄື່ອງ. ເອົາ ຈັດການ ຈັດການ ເອົາເວິນ ມາສົມໃຈ ມາ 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 ເອົາຊ່ອຍກັນລາຍງານ ສະເດ ເອົາແລ້ວ ບໍ່ໄປ ບໍ່ໄປຂູດແມ່ ບໍ່ຂູດແມ່ ບໍ່ໄປຂູດແມ່ເຮີ້ຍ. ອ້າວ ຄ່ອຍໆເດີ ຄ່ອຍໆເດີ. ງາມແທ້ໆ ບານປະຕູກະ ໂອ້ ຄັກອີ່ຫຼີ ງາມໜຶ່ງພຸ້ນນະ. ນີ້ລາຍງາມໆ ພໍ່ໃຫຍ່ເພິ່ນມັກໂລດແຫຼະ ພໍ່ໃຫຍ່ເພິ່ນມັກໂລດແຫຼະນີ້ນະ. ເຂົ້າຄົນລະຂ້າງເລີຍເດີຫັ້ນເດີ. ບໍ່ຟ້າວຮ້ອງກະໄດ້ ປົງ ຄ່ອຍໆປົງກະໄດ້ ຄ່ອຍໆປົງ ມາທາງຂ້າງ ເອົາຍ່າງມາທາງຂ້າງເລີຍ ຄ່ອຍໆປົງລົງ ນັ້ນແຫຼະ ຄ່ອຍໆປົງລົງ ເດ້ ເປັນລາຍຊ້າງໂຕນີ້ ເທິງໆເປັນລາຍນົກຍູງ ງາມເນາະພໍ່ໃຫຍ່ເນາະ ລະອໍ ລະອໍຂະໜາດ. ເອົາໄວ້ພີ້ກ່ອນບໍ່ ຫຼືບໍ່ໄປກອງພຸ້ນ? ບໍ່ໄດ້ກອງຢູ່ຫວ່າງຕູບເຈົ້າບໍ່? ບ້ານນ້ອຍນີ້ໄດ໋. ເອົາໃສ່ນະ ບ້ານນ້ອຍລາວໃຫ້ກອງພຸ້ນ ບ້ານນ້ອຍຫາ ບ້ານນ້ອຍກອງພຸ້ນເວິນ. ເບິ່ງທາງນີ້ເບິ່ງ. ນີ້ ກອງຢູ່ໃນກ່ອນກໍໄດ້ນີ້ ມັນຊິກີດທາງເຮົາ ໄປກອງຢູ່ພຸ້ນໂລດ. ເຈົ້ານາຍເພິ່ນ ເຈົ້ານາຍເອົາກະເບື້ອງມາລົງ ກະເບື້ອງລົງວາງໃດກໍພໍ່ເຖົ້າ? ກະເບື້ອງລົງນີ້ກໍໄດ້ບໍ່ ຫຼືວ່າຈັ່ງໃດ? ອັນນີ້ເຮືອນມີຄົນຢູ່ບໍ່? ມີ ເຮົາຈະເປີດຮ້ານເຮົາ. ອໍ ຍັບໆ ດຶງມານີ້ ປະກອງຢູ່ທາງໜ້າພີ້ກໍໄດ້ນີ້. ບໍ່ ມັນຢ້ານມັນເກະທາງເຂົາຍ່າງ ຊ່ວງເຂົາຍ່າງໃສ່ກະເບື້ອງນະ ໄປປະໄວ້ນັ້ນກໍໄດ້. ໄປຫັ້ນ ຍ່າງໄປພຸ້ນ. ບໍ່ ກະເບື້ອງລົງພີ້ ກະເບື້ອງລົງທາງນີ້. ໄປນີ້ກໍໄດ້ຊັ້ນນີ້ ນີ້ໆ ລະວັງນີ້ ນີ້ ເຈົ້າຂອງເພິ່ນ. ມັນເປັນເນື້ອໄມ້ແຜ່ນດຽວ ສອງຂ້າງນີ້ຄືກັນເລີຍເນາະ. ພະຍາຍາມກຳລັງລົງ. ກຳລັງທະຍອຍລົງ ທະຍອຍລົງເນາະ. ນີ້ບັນຍາກາດພີ່ນ້ອງເພິ່ນມາເບິ່ງທາງທີມງານຈຸເຮົາລົງເຄື່ອງເນາະ ວົງກົບບານປະຕູຄົບຊຸດ. ເຈົ້າຂອງເພິ່ນເນາະ ເສື້ອແດງນີ້ເນາະ. ພໍດີແລ້ວເຮືອນຫຼັງໜຶ່ງຂອງເພິ່ນເລີຍ ລວມຍອດທັງໝົດກໍປະມານເກືອບ ໂອ້ ຮອດ 50 ລ້ານພຸ້ນໃດ. ບັນຍາກາດດີໆ ບ້ານນອກບ້ານນາພີ່ນ້ອງເອີຍ ເດ້ ບາງເທື່ອຄົນຢູ່ຕ່າງຖິ່ນຕ່າງແດນເນາະ ເຄີຍມີຄວາມຫຼັງເນາະ ໃຫຍ່ໂຕມາດ້ວຍເຮືອນຫຼັງ ເຮືອນຊານບ້ານຊ່ອງ ລັກສະນະແນວນີ້ ບາງເທື່ອອາດຄິດຮອດຄວາມຫຼັງ ຄິດຮອດບ້ານ ຄິດຮອດຊ່ອງເນາະ ກັບຄືນມາເດີ ຍາມສົງການຊິຮອດແລ້ວຈັກໜ້ອຍນີ້. ກັບມາສູ່ເລື່ອງເຮົາຕໍ່ເນາະ ໄວລຸ້ນໃນບ້ານກໍຫຼາຍ ເດັກນຸກເດັກນ້ອຍ ມາເບິ່ງທາງເຮົາລົງເຄື່ອງ ບໍ່ວ່າແຫຼະ ບ້ານນອກບ້ານນາມີລົດມີລາງເຂົ້າມາ ເຂົາເຈົ້າກໍຈະຮຸມມາຈັ່ງຊີ້ເນາະ ແຕ່ວ່າມື້ນີ້ເຮົາບໍ່ໄດ້ຖືຂະໜົມເຂົ້າຕົ້ມມາຝາກຊ້ຳ ເດັກເລັກເດັກນ້ອຍກໍໄດ້ ບໍ່ໄດ້ກິນຫຍັງນຳແຫຼະ. ທີມງານຄຸນນະພາບຂອງຈຸເຮົາສຸດຍອດຢູ່ແລ້ວ. ໂອ້ ເດັກນ້ອຍກໍຫຼາຍຂະໜາດ ບໍ່ໄດ້ຊື້ຂະໜົມມາຝາກເພິ່ນຊ້ຳ. ລົດດາມ ເພິ່ນວ່າລົດດາມ ເພິ່ນບໍ່ຮູ້ເນາະ ເພິ່ນຄິດວ່າລົດດາມ ຫົກລໍ້ລະລົດດາມ ເພິ່ນວ່າ. ລູກຄ້າເພິ່ນກຳລັງກວດເຄື່ອງ. ບ້ານນອກບ້ານນາເຮົາກໍໄດ້ເຮືອນງາມໄດ໋ ຊຸມື້ນີ້ໄດ໋. ກະເບື້ອງກໍໃສ່ເປັນກະເບື້ອງໄທກາວເພັດ. ຮຽນໜັງສືຢູ່ຫ້ອງໃດຫຳນ້ອຍ? ຮຽນໜັງສືຢູ່ບໍ່ໝໍນີ້ນະ? ບໍ່ໄດ້ຮຽນໜັງສືບໍ່? ຮຽນຢູ່ນີ້ລະຫວາ? ວັງໝໍທຸມນີ້ແມ່ນບໍ່? ກະໂລ ເປັນກະໂລຢູໂຣປາ ໜ້າ 40 ຄູນ 40. ຕົວນີ້ນຳເຂົ້າຈາກປະເທດເພື່ອນບ້ານເຮົາຄືເກົ່າ. ຜູ້ບ່າວກໍທະຍອຍ ທະຍອຍລົງເລື້ອຍໆ ຕຶງຂະໜາດ. ພີ່ນ້ອງທາງບ້ານເພິ່ນກະມາແວ່ເບິ່ງເນາະ ເພາະວ່າຍາມມື້ແລງແດ່ ມື້ນີ້ກະໄດ້ມາແຕ່ວຽກແຕ່ງານຫຼາຍຄົນແດ່ ເຂົ້າບ້ານເຂົ້າເມືອງແລ້ວ. ປົກກະຕິຍາມກາງເວັນອອກເຮັດໄຮ່ເຮັດສວນ. ຮະ ໂອເຄ ເດ້ ເພິ່ນກຳລັງລົງ. ດຽວຈັກໜ້ອຍແລ້ວ ອັບເດດໃຫ້ເບິ່ງອີກ. ມາຊ່ອຍເພິ່ນເນາະ ດຶງກະເບື້ອງຊ່ອຍກັນ. ດຶງຍາກແດ່ ເພາະວ່າເພິ່ນມີຖົງຢາງຮອງເດ້ ກັນກະທົບກັນແຕກດີຕົວນີ້. ແຕ່ວ່າເວລາເຮົາລົງ ເຮົາຢາກລົງຍາກແດ່ ເພາະວ່າບໍ່ໄດ້ມີເຄນເນາະ ບໍ່ໄດ້ມີລົດເຄນລົງ. ລົດເຄນມາກໍຢາກຍາກເນາະ ສາຍຟືນສາຍໄຟມັນແຄບແດ່. ເປັນກະເບື້ອງລາຍ ເພິ່ນມັກເອີ້ນວ່າລາຍງູດິນອັນນີ້. ນ້ຳຕານປະກາຍເພັດບໍ່ ຕົວນີ້ບໍ່ໝັ້ນໃຈ ແຕ່ບາງຄົນເພິ່ນເອີ້ນລາຍງູດິນ. ແຖວນີ້ມີແຕ່ເຮືອນແປ້ນກັບເຮືອນໄມ້ຝາເນາະ ສ່ວນໃຫຍ່ຈະບໍ່ແມ່ນເຮືອນອິດ ເຮືອນກໍ່ປານໃດ ເພາະວ່າໄກການຂົນສົ່ງແດ່ ດິນຈີ່ດິນບລັອກສົ່ງຍາກແດ່ ມັນເຂດທາງໃນເນາະ ໜັກຕິ ເພາະວ່າມາສົ່ງກໍແມ່ນໃກ້. ນີ້ກໍເພິ່ນໄປເອົາເອງ ເຫັນບໍ່ ດິນຈີ່ນີ້. ຈັດສົ່ງພໍ່ໃຫຍ່ແມ່ໃຫຍ່ເພິ່ນຂອງກໍແລ້ວເນາະ. ນີ້ເຈົ້າຂອງເພິ່ນກໍໄດ້ 12 12 ເດ້ ເປັນກະເບື້ອງ ເປັນກະເບື້ອງອັນລາຍງູດິນເພິ່ນວ່າ. ຂອບໃຈເພິ່ນຫຼາຍໆເນາະ ຂອບໃຈຫຼາຍໆ. ເຄື່ອງຂອງ ນີ້ແຫຼະ ຂໍອະນຸຍາດຈົບຄລິບພຽງສ່ຳນີ້ເນາະ. ມີຈັດສົ່ງບ່ອນໜ້າຊິອັບເດດໃຫ້ເບິ່ງໃໝ່ເນາະ ອັບເດດເບິ່ງ ຄັນຊິວ່າກໍເຂດຊົນນະບົດຂອງລາວເຮົານີ້ແຫຼະ. ເຮືອນຄຸ້ມນີ້ກໍປະມານ 35 ຫຼັງຄາເຮືອນເນາະ ເປັນບ້ານບໍ່ໃຫຍ່ເນາະ ເປັນຊົນເຜົ່າລາວເທິງເນາະ ໝວດຕະກູນພາສາມອນຂະແມຫັ້ນແຫຼະ ຊົນເຜົ່າຕຣີເນາະ ຊົນເຜົ່າຕຣີ. ເດ້ ຜູ້ສາວເຮົາກໍມາແຕ່ສວນແຕ່ໄຮ່.